ສະບາຍດີເນາະ, ມື້ນີ້ຂ້າພະເຈົ້າຊິມາບອກເຄັດລັບດີໆ ສຳລັບຄົນທີ່ມີບັນຫາທາງດ້ານສຸຂະພາບເນາະ, ບໍ່ວ່າຈະເປັນຜູ້ຍິງຜູ້ຊາຍເນາະ. ປັດຈຸບັນນີ້ເຄີຍກິນຢາມາແລ້ວຍັງບໍ່ເຊົາບໍ່ຫາຍເນາະ, ດີຊົ່ວຄາວເນາະ. ກໍຄືພະຍາດກ່ຽວກັບເພດສຳພັນຍິງຊາຍ, ບໍ່ວ່າຈະເປັນໜອງໃນ, ຫອນໄກ່, ຕຸ່ມເຊື້ອລາ, ຄັນ, ຍ່ຽວແສບ, ຂັດຕາມທໍ່ອະໄວຍະວະເພດເນາະ, ມີຕຸ່ມຜື່ນຂຶ້ນມາ ຫຼືວ່າຕຸ່ມຕາມອະໄວຍະວະເພດແດງໆເນາະ, ບາງຄົນວ່າເຈັບແສບລູກອັນທະ, ບາງຄົນກໍເຈັບເຮັດໃຫ້ອ່ອນເພຍເມື່ອຍ, ບາງຄົນກໍຍ່ຽວແສບ ມີນ້ຳຂຸ້ນໃສໆໄຫຼອອກມາ, ບາງຄົນຈະເປັນຫູດຫອນໄກ່ເນາະ, ຫູດຫອນໄກ່ຈະເປັນແບບບໍ່ເຈັບ ບໍ່ຄັນ ບໍ່ຮ້ອນ ບາງຄົນເນາະ. ຈະເປັນຫູດຂຶ້ນມາຕາມປາຍອະໄວຍະວະເພດ, ຜູ້ຍິງຈະເປັນຢູ່ປາກຊ່ອງຄອດ, ຜູ້ຍິງຈະເປັນຕົກຂາວຄັນຊ່ອງຄອດ, ຕຸ່ມເຊື້ອລາເນາະ, ຄັນ, ກໍກິນຢາມາແລ້ວຍັງບໍ່ເຊົາບໍ່ຫາຍເນາະ, ບາງຄົນກິນຢາມາແລ້ວໄລຍະໜຶ່ງກໍເຊົາໄປ ແລ້ວກໍກັບຄືນມາເປັນອີກເນາະ. ກໍຄືອາການພວກນີ້ຈະເປັນໆຫາຍໆເນາະ, ບາງຄົນກິນຢາມາແລ້ວກໍເຊົາຊົ່ວຄາວເນາະ, ຄືປ່ອຍໄວ້ດົນໄວ້ນານຫັ້ນນະ. ແນະນຳໃຫ້ກິນສະໝຸນໄພເນາະ, ຄືສະໝຸນໄພຂອງເຮົາຈະເປັນສະໝຸນໄພ PP Happy One ເນາະ, ກໍຄືສະໝຸນໄພໂຕນີ້ຈະຊ່ວຍເຂົ້າໄປຊ່ວຍຟື້ນຟູໃນຮ່າງກາຍເນາະ, ຂັບສານພິດສານເຄມີໃນຮ່າງກາຍ ໃນເລືອດຂອງເຮົາອອກມາເນາະ. ໂຕນີ້ຈະຂັບເຊື້ອໄວຣັສຕ່າງໆທີ່ມັນສະສົມໃນຮ່າງກາຍຂອງເຮົາໃຫ້ອອກມາ ແລ້ວກະເຮັດໃຫ້ມົດລູກສະອາດ, ເຮັດໃຫ້ຮ່າງກາຍຂອງສະອາດ, ເລືອດສະອາດເນາະ. ກໍຄືໂຕນີ້ຈະສ້າງພູມຄຸ້ມກັນໃນຮ່າງກາຍຂອງເຮົາ. ຖ້າທ່ານໃດມີບັນຫາທີ່ວ່າມານີ້ເນາະ, ບໍ່ວ່າຈະເປັນຜູ້ຍິງຜູ້ຊາຍທີ່ມີບັນຫາທີ່ຕາມຂ້າພະເຈົ້າວ່າມານີ້ເນາະ, ກໍຄືແນະນຳໃຫ້ກິນໃຊ້ສະໝຸນໄພໂຕນີ້ເລີຍ. ຄືສະໝຸນໄພໂຕນີ້ ອາການກໍດີຂຶ້ນແລ້ວ ມີການປ່ຽນແປງ, ບາງຄົນກໍເຊົາຫາຍເປັນປົກກະຕິໄດ້ເນາະ. ຖ້າມີບັນຫາທາງດ້ານສຸຂະພາບນີ້ ສາມາດຕິດຕໍ່ໄດ້ຕາມເບີໂທຂ້າງລຸ່ມນີ້ເນາະ, ຄືຕິດຕໍ່ມາໂດຍຕົງເລີຍ ຫຼືວ່າແຊັດທາງ WhatsApp ກໍໄດ້ເນາະ ຕາມເບີໂທຂ້າພະເຈົ້ານີ້ເນາະ. ເຈົ້າ ມື້ນີ້ກໍສະບາຍດີ.